ເອົາມາເບິດນັ້ນ. ມາແບ່ງລະບ່າວນຳ. ເອົາມາໃຫ້ເບິດນະ ຖົງມັນນະ. ເອົາຖົງມາ ລະບ່າວກໍຊິເຊັດມືລະບ່າວຄືກັນ. ຖອນອອກໂລດ ຖອນນະ. ລະບ່າວຄືມີເງິນ. ໃຊ່ ໃຊ່. ໃນຜັກລາວບາດນີ້ພີ່ນ້ອງເອີຍ ບາດມັນແຕກຂະຫຍຳຂະຍີຢູ່ ປານນັ້ນຢ້ານແຕ່ມັນບໍ່ແຕກເນາະ. ປາໂດ ເອົາ ພໍດີພີ່ນ້ອງເອີຍ ກ່ອນອື່ນທາງບ່າວຕູນ ອັນນີ້ເຂົ້າມາຢ້ຽມຢາມທາງນ້ອງເຈດີເພິ່ນກ່ອນເນາະ. ຈັກນິດຈັກໜ້ອຍພີ່ນ້ອງເອີຍ. ພົບເຈີກັນເນາະ ຊ່ວງແລງໆ ເປີດຄລິບເປີດພາບ ພ້ອມກັບບັນຍາກາດຊ່ວງແລງໆເດີພີ່ນ້ອງເດີເນາະ ຢູ່ສວນຂອງນ້ອງເຈດີເພິ່ນເນາະ. ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເນາະ. ເພີ່ມເຕີມມາຄືຈັ່ງຊີ້ພີ່ນ້ອງເອີຍ ທາງບ່າວຕູນໄດ້ເຂົ້າມາຫານ້ອງເພິ່ນໃນຮອບນີ້ເນາະ ຫຼືວ່າຊ່ວງແລງໆນີ້ ພໍດີວ່າທາງບ່າວຕູນພີ່ນ້ອງເອີຍ ມີຂອງມາເຊີໄພເພິ່ນ ເປັນເງິນຈຳນວນໜຶ່ງເນາະ. ແຕ່ບ່າວຕູນຈະບໍ່ໃຫ້ໂດຍຕົງເນາະ ມີແຕ່ວ່າບ່າວຕູນກະກຽມຕຽມພ້ອມແລ້ວລະພີ່ນ້ອງເນາະ. ຫໍ່ໃສ່ກັບອັນນີ້ ກະດາດເຊັດຊູ້ນີ້ພີ່ນ້ອງເອີຍ ໃນກ່ອງນີ້ເນາະ ມີເງິນຈຳນວນ 1 ລ້ານກັບ 50 ພັນກີບ ຢູ່ໃນບ່າວຕູນນີ້ພີ່ນ້ອງເອີຍເນາະ ຢູ່ໃນເຊັດຊູ້ນີ້ ແຕ່ວ່າບ່າວຕູນຈະຫາໝ່ອງວາງໄວ້ແຖວນີ້ແຫຼະພີ່ນ້ອງເນາະ. ນີ້ ນິບໆໄວ້ແຖວນີ້ແຫຼະ ດຽວຈັ່ງເອີ້ນໃຫ້ເພິ່ນມາອັນເບິ່ງພີ່ນ້ອງເອີຍ. ນີ້ແຫຼະ ດຽວເຊີໄພເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເນາະ ໃຫ້ມີສີສັນໃນຄລິບແດ່ ໄວ້ນີ້ແຫຼະພີ່ນ້ອງເນາະ. ດຽວຈັ່ງຄ່ອຍເອີ້ນເພິ່ນມາ ແລ້ວບ່າວຕູນຊິຖາມເພິ່ນກ່ອນເນາະ ວ່າເປັນຈັ່ງໃດແດ່ ຫຼັງຈາກທີ່ເພິ່ນໄດ້ໄປຈົດຊື່ຈົດຫຍັງ ຫຼືວ່າໄປເລືອກໂຕະເລືອກຫຍັງເນາະ ເປັນຈັ່ງໃດ ເພິ່ນໄດ້ຢູ່ນຳກັນບໍ່ ໂຕະຮຽນເພິ່ນເນາະ. ກໍດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງໄດ້ຮ່ຳໄດ້ຮຽນເນາະ. ນີ້ກໍເປັນເງິນທຶນທາງອ້າຍໃຫຍ່ໃຈດີເພິ່ນເນາະ ຢູ່ທາງຝັ່ງໄທ ທາງອ້າຍເພິ່ນກະໃຫ້ທາງບ່າວຕູນເປັນສະພານບຸນອີກຮອບໜຶ່ງເນາະພີ່ນ້ອງເນາະ. ທາງອ້າຍລາວກະໄດ້ຊົດຊ່ອຍທາງນ້ອງໃຈດີເພິ່ນນີ້ກະຫຼາຍຄັ້ງເນາະ ຕັ້ງແຕ່ພຸ້ນແຫຼະ ເຮັດເຮືອນເຮັດຊານພີ່ນ້ອງເອີຍ. ອ້າຍເພິ່ນກະຊ່ອຍເຂົ້າມາເລື້ອຍໆຫັ້ນນະພີ່ນ້ອງ ຊ່ອຍເຂົ້າມາເລື້ອຍໆ. ງົບກ້ອນນີ້ກະອ້າຍລາວບອກວ່າໃຫ້ເປັນທຶນໃນການຮຽນຂອງນ້ອງໃຈດີເນາະ ຝາກມາໃຫ້ທາງບ່າວຕູນ ມອບໃຫ້ທາງນ້ອງເພິ່ນເນາະ 1 ລ້ານກັບ 50 ພັນກີບ ຢູ່ຂ້າງຫຼັງບ່າວຕູນນີ້ເນາະ. ເອົາ ກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກໍຂໍໃຫ້ທາງອ້າຍ ພ້ອມຄອບພ້ອມຄົວເນາະ ຈົ່ງສຸຂະພາບຮ່າງກາຍແຂງແຮງເນາະ ອາຍຸໝັ້ນຂວັນຍືນ ໂຊກໝານລ່ຳລວຍ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງ ນະຕອນນີ້ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ. ຂຶ້ນເໜືອລ່ອງໃຕ້ ໄປໃສມາໃສເນາະ ໃຫ້ເດີນທາງຕະຫຼອດປອດໄພເນາະ ສາທຸເດີເນາະ. ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ອ່ະ ດຽວວ່າມາແລ້ວພີ່ນ້ອງ ມາແລ້ວ ມາແລ້ວ ມາແລ້ວ. ເອີບ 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 ຕຶບ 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 ວ້າຍ ຮະ ບໍ່ເຫັນນະບ່າວ ເອີ ນັ້ນ ເຂົ້າມາສວນກ່ອນ ເຂົ້າມາສວນກ່ອນນີ້. ຜັກເຈົ້າມັນຄືແຕກງາມແທ້. ງາມບໍ່? ຄັກແນ່ອີ່ຫຼີອັນນີ້ເນາະ. ປາດໂທ້ ຂ້ອຍເບິ່ງຢູ່ນຳບ່າວນະ ເບິ່ງນັ້ນກໍບໍ່ເຫັນ. ຢູ່ໃສກໍບໍ່ເຫັນ ດີຢູ່ໃສຕິ. ອ່ະ ໜີບໄມໃຫ້ລາວເວົ້າກ່ອນ ລາວເວົ້າໃສ່ຄລິບນະ ຢູ່ສວນຜັກນະ ກໍເຫັນ. ເຈົ້າມາແຕ່ໃສລະ? ມາແຕ່ເຮືອນລ້ຽງ ມາແຕ່ເຮືອນນ້ອງລ້ຽງ. ໂດຍ ເພາະວ່າອັນນັ້ນ ນ້ອງລ້ຽງມີຕຽງນອນ ແລະກະຕູ້ ບໍ່? ຕູ້ ເວົ້າອີ່ຫຼີນະ? ອີ່ຫຼີ ນ້ອງລ້ຽງໄດ້ຕຽງນອນ? ໂດຍ. ໂອ້ ໃຜເຄີຍຊື້ໃຫ້? ທາງຜູ້ໃຫຍ່. ທາງຜູ້ໃຫຍ່ ທາງຜູ້ໃຫຍ່ ທາງໃຜລູກຫຼ້າ? ທາງຜູ້ໃຫຍ່ ທາງບ່າວບຸນ. ທາງບ່າວບຸນສາລະວັນບໍ່? ໂດຍ. ເອີ ໄດ້ຕຽງນອນນຳ. ໂດຍ. ໂອ້ ຄັກອີ່ຫຼີຊະນີ້ເນາະ. ມີຕູ້ນຳບໍ່? ໂດຍ. ງາມບໍ່? ໂດຍ. ເອີ ດີນະ. ອີ່ຫຼີ ບໍ່ໄດ້ຕົວະ. ຕຽງນອນແບບໃດ? ແບບດຽວກັນບໍ່ກັບນ້ອງແຕ່ງຈິງ? ມັນດຽວກັນຕິ. ໂອ້ ຄືກັນບໍ່ລະ? ເອົາ ຄິດເບິ່ງດູ ຄ້າຍໆກັນບໍ່? ໂດຍ ໂດຍ ໂດຍ. ເອີ ເປັນຈັ່ງໃດ ຢູ່ດີມີແຮງ? ໂດຍ ຢູ່ດີມີແຮງຢູ່ບໍ່? ໂດຍ ນ້າບ່າວເດ້ ຢູ່ດີມີແຮງ. ຢູ່ດີມີແຮງ ຂາດຢ່າງດຽວລະ. ອີຫຍັງ? ຂາດເງິນໃຊ້ ເງິນໃຊ້. ບໍ່ໄດ້ພໍ້ກັນດົນເຕີບພີ່ນ້ອງ ຫຼັງຈາກທີ່ທາງບ່າວຕູນລົງໄປພຸ້ນແຫຼະ ຊື້ ອັນ ບໍ່ແມ່ນຊື້ ອັນ ລົງໄປແຈກເຄື່ອງຂອງນ້ຳຖ້ວມຊ່ອຍພີ່ນ້ອງເນາະ ກະໄດ້ໄປສອງເມືອງ ທາງບ່າວຕູນໄປຊ່ອຍທາງທີມງານເນາະ. ແມ່ເຈົ້າໄປໃສ? ນັ້ນເດ້ ຢູ່ເຮືອນສາວດອກແຄ. ຮະ? ເມື່ອກີ້ນີ້ລາວໄປເບິ່ງຢູ່ນັ້ນຄືກັນແຫຼະ ຫາກະມາ. ເອີ ແມ່ນບໍ່? ໂດຍ. ໂອ້ ແຕກບໍ່ໄດ້ໃດ ໃນຜັກໃນຫຍ້າລາວນີ້ກະໄດ້ພີ່ນ້ອງເອີຍ. ລາວເນາະ ຫາກະມາ. ຫາກະມາແຫຼະ ລາວບ່າວມາຮອດມື້ຄືນນີ້ ກະໄດ້ຂຶ້ນມາຫາຊ່ວງຄ່ຳໆນີ້ແຫຼະເນາະ. ອໍ ໄດ້ໄປຫາໜໍ່ໄມ້ຢູ່ບໍ່? ໄປຫາຢູ່. ໄປຫາຢູ່. ໂດຍ. ໄປເນາະ ຕົ້ມໜໍ່ໄມ້ເທົ່ານັ້ນແລ້ວຊັ້ນບາດນີ້. ໂດຍ. ເວົ້າອີ່ຫຼີໃດ ກິນກັບຜັກ. ຮະ? ຜັກຄະ. ກິນກັບຜັກຄະ. ໂດຍ ໜໍ່ໄມ້ນີ້ ໜໍ່ໄມ້ນຳ ບາງເທື່ອໝຸດໜໍ່ໄມ້ ໄປຫາໜໍ່ໄມ້ແດ່ແຫຼະ ບາງເທື່ອມີຜັກຄະ ມີຜັກຄະ. ເອີ ດີແລ້ວ ດີແລ້ວເນາະ. ເປັນຈັ່ງໃດ ເບິ່ງລາວບ່າວ ມານີ້ກ່ອນ ນີ້ໆ ມານີ້ກ່ອນ ລາວບ່າວຊິຖາມໃນການຮ່ຳການຮຽນນີ້. ເອີ ແຈພີ້ ແຈພີ້. ເອີ ໂອເຄ ນັ້ນແຫຼະ. ເອີ ລາວບ່າວຊິຖາມເບິ່ງນີ້ ເປັນແນວໃດແດ່ ໃນການຮ່ຳການຮຽນ ເພິ່ນໄປອັນນັ້ນນະພີ່ນ້ອງເນາະ ໄປອັນ ເອີ້ນວ່າອີ່ຫຍັງວະ ໄປ ໄປຈົດຊື່ ຈົດຊື່ເນາະ. ໂດຍ. ເອີ ໄປຈົດຊື່ທາງອັນນັ້ນ ທາງອັນ ນ້ອງໆເພິ່ນໄປຈົດຊື່ພີ່ນ້ອງເອີຍ. ແຕ່ວ່າມື້ຮຽນດີໆນີ້ແມ່ນມື້ໃດ? ບາງເທື່ອວັນທີ 3. ຮະ? ອັນນັ້ນວັນທີ 30 ຕິ ວັນຈັນ ວັນຈັນວັນທີ 30 ບໍ່? ບໍ່ມີຫຍັງປູກລະຫວາຢູ່ນີ້ ຄືບໍ່ມີເນາະ. ຢ້ານໄປຢຽບໃນຜັກເນາະ ບໍ່ແພງເດ້. ວັນທີ 30 ບໍ່ໄປຮຽນ? ໂດຍ. ບາງເທື່ອວັນທີ 30 ບາງເທື່ອວ່າວັນທີ 31. 31 ທີ 1 ບໍ່ ເພິ່ນຮຽນ ເອົາແບບເພິ່ນຮຽນ ເລີ່ມຮຽນເລີຍນີ້? ມື້ ວັນທີ 1 ເລີຍບໍ່? ຖາມລະວ່າ ມື້ວັນຈັນວັນທີຫຍັງ? ວັນຈັນ. ໂດຍ. ວັນຈັນໜ້ານີ້ບໍ່? ໂດຍ. ມື້ນີ້ວັນທີ 25. ໂດຍ. ຕົງກັບວັນອັງຄານ 25 ວັນອັງຄານ 26 ວັນພຸດ 27 ພະຫັດ 28 ວັນສຸກ 29 ວັນເສົາ ນະ 30 ຢ້ານມັນ ໂດຍ ຢ້ານ ວັນອາທິດ ມື້ວັນຈັນ ບາງເທື່ອມື້ວັນອັງຄານກໍຮຽນ. ເນາະ ເປັນທີ 1 ພຸ້ນແຫຼະຊັ້ນພີ່ນ້ອງເອີຍເນາະ. ນ້າບ່າວ. ຫື? ໄດ້ຍິນຢູ່ຄົນຢູ່ໂຮງຮຽນເວົ້າວ່າ ວ່າ ຜູ້ໃດບໍ່ຮູ້ ອັນນັ້ນວຽນລົດ ອັນນັ້ນວຽນລົດລູກທົ່ງກວ່າ 10 ເທື່ອພຸ້ນ. ບໍ່ຮູ້ ບໍ່ຮູ້ແບບໃດລະ? ເຮົາບໍ່ຮູ້ພາສາລາວ. ແບບສົມມຸດວ່າເຮົາບໍ່ຮູ້ພາສາລາວ ແລ້ວເພິ່ນໃຫ້ວຽນລົດ. ແມ່ນວຽນລົດ ວຽນອັນ ບໍ່ ວຽນຫຍັງ? ວຽນອ້ອມໂຮງຮຽນນີ້ບໍ່? ໂດຍ ບາງເທື່ອກໍວຽນອ້ອມໂຮງຮຽນ. ໂອ້ ເຮົາຍ່າງອ້ອມໂຮງຮຽນນີ້ 10 ເທື່ອ. ໂອ້ຍ ເພາະວ່າບາງເທື່ອໃຫ້ໄວ້ ລົງໂທດບໍ່ດຽວນີ້ນະ? ໂດຍ ຖ້າໃຜບໍ່ຮູ້. ເອີ ຂ້ອຍນີ້ແຫຼະ ຄິດວ່າ ບໍ່ຂະໜາດນັ້ນດອກ. ໂອ້ຍ ລາວບ່າວເຊື່ອເດ້ວ່າເຈົ້ານີ້ຮຽນໄດ້ແຫຼະ ຮຽນເກັ່ງແຫຼະ. ບໍ່ ຢ່າດີ ຕ້ອງຕັ້ງໃຈຮຽນ ມັນບໍ່ເໜືອຄວາມພະຍາຍາມເຮົາດອກ ບໍ່ເໜືອຄວາມພະຍາຍາມເຮົາ ຈັ່ງໃດກໍເປັນ. ລາວບ່າວກໍຄືກັນ ຊ່ວງລາວບ່າວຮຽນແຕ່ກີ້ກະ ໂອ້ຍ ແນມເບິ່ງໝູ່ຄືຈະວ່າອ່ານເປັນແທ້ຫັ້ນນະ. ເອີ ຄືວ່າຄ່ອງແທ້. ເອີ ນັ້ນເຮົາກໍຄິດຄືກັນ ເຮົາຄືບໍ່ເປັນ ເຮົາຢາກເປັນຄືໝູ່ເດ້. ເຮົາເປັນຄືໝູ່ ເຮົາຢາກຮຽນຈົບເດ້. ລາວບ່າວກໍຄິດຢູ່ ໂອ້ ຊິເກັ່ງຢູ່ບໍ່ຫັ້ນນະ. ແລ້ວບັດນີ້ແຫຼະ ນ້າບ່າວ ນ້າບ່າວມື້ນີ້ຄືແຕກຕ່າງ ຄືແຕ່ງຕົວຫຼໍ່ແທ້. ແບບໃດ? ແຕ່ງຕົວຫຼໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເຮັດໄດ້ບາດນີ້ ເງິນກໍບໍ່ມີ. ຈະມາຍ້ອງ ມາຍ້ອງຍາມກະເປົາແຫ້ງບາດນີ້ ເຮັດໄດ້ຊິໄດ້ເງິນໄປຊື້ອັນຂະໜົມກິນຢູ່ໂຮງຮຽນ. ໂອ້ຍ ເອີຍ ເປັນຫຍັງບາດນີ້? ມາເດີຂວັນເອີຍ ໃຈຂວຳໃຈຫາຍອັນນີ້. ໂອ້ຍ ມາຈວດຈວດບາດດຽວ. ເຫັນໄດ້ຈິງ ຮະ? ສະບາຍດີຫຼ້າ ສະບາຍດີ. ໂອ້ຍ ກຳລັງຊິເວົ້າຢູ່ມື້ກີ້ນີ້ນະ. ແລ້ວເວົ້າວ່າຫຍັງ? ຮະ? ລືມແລ້ວ ລືມແລ້ວ. ເວົ້າເລື່ອງອັນນີ້ແລ້ວ ເວົ້າເລື່ອງຮ່ຳເລື່ອງຮຽນນີ້ແຫຼະ ມື້ກີ້ນີ້ນະ. ກິນຫຍັງອະ? ຢາກກິນ ກິນຫຍັງ? ເອົາມາແຕ່ໃສ ຄືເຫຼືອແຕ່ຂວັນມັນບັດນີ້? ແບ່ງລະບ່າວກິນດີກວ່າ. ກິນແດ່ ເນາະ ແບ່ງໃຫ້ກິນດີກວ່າ. ໂອ້ ບ່າວເຂົ້າມານະ ຄັນບໍ່ມີໝາກແຕງນະ. ເອົາໄປໝາກແຕງກ່ອນ. ໄປເອົາມາໝາກແຕງນະ ຊິຊີມນຳນີ້. ໝາກແຕງອັນນັ້ນ ເບິດຫຼາຍ ເບິ່ງລະບ່າວເບິ່ງແລ້ວເບິດ. ນັ້ນລະ ລາວກືນກ່ອນ. ແຄ້ນໆ ບັດ ນ້ອງແຕງຈິງ ພີ່ນ້ອງເອີຍເນາະ. ແຄ້ນບາດນີ້ ແຫຼເຂົ້າເພິ່ນ. ບໍ່ຈັບເຈຍ ເອົາມາແຕ່ໃສໝາກແຕງນະ? ຊື້ມາຖົງລະ 10 ພັນ. ເບິດລະບໍ່? ຊື້ລະບ່າວ ວ່າຊິຕຳກັບຂີງ. ໃຫ້ ແມ່ເຈົ້າໃຫ້ເອົາ ຕຳກັບຂີງ. ຕຳກິນກັບເຂົ້ານີ້ບໍ່? ບໍ່ ກິນລະຫຼາຍ. ມັນຄືກິນ ມັນບໍ່ຫຶ່ນບໍ່? ບໍ່ ແຊບ. ເອົາ ໝາກແຕງອີ່ຫຍັງນະ? ໝາກແຕງ ໝາກແຕງໄຮ່ ໝາກແຕງໄຮ່. ແມ່ນ ໝາກແຕງມັນເກີດເອງມັນ. ໝາກແຕງທຳມະຊາດເນາະ. ໝາກແຕງທຳມະຊາດມັນເກີດເອງມັນ ບໍ່ມີໃຜປູກເດ້. ກະຍັງບໍ່ເຄີຍກິນຈັກເທື່ອ ລາວເວົ້າກະ ໃຜຊິໄດ້ຕຳ. ອ້າວ ລາວເວົ້າຄິດບໍ່ຕອນນັ້ນນະ ໝາກແຕງນະມັນເກີດເອງມັນ ບາງເທື່ອມັນເກີດຢູ່ໄຮ່ ບາງເທື່ອມັນເກີດຢູ່ສວນມັນ. ບໍ່ ກິນຫຼາຍນະມັນ ມັນກັດລີ້ນບໍ່? ເອົາລອງເບິ່ງດູ ລາວເວົ້າຊິຊີມເບິ່ງໄປ. ລາວເວົ້າຄິດບໍ່ວ່ານັ້ນ ຕຳ ຕຳ ລາວເວົ້າຊິຊີມເບິ່ງໄປ. ຂ້ອຍຕຳບໍ່ເປັນນີ້ລະບໍ່? ອັນຄືເຈົ້າຕຳແຕ່ເກົ່າເດ້ຊະ. ອ່ະ ຕຳເຫາະ? ແມ່ຂ້ອຍຕຳໃຫ້ຂ້ອຍ. ເຈົ້າຕຳເປັນບໍ່? ມັນຈະບໍ່ແຊບ. ຢ່າເດີນະບ່າວ ຄັນຕຳນີ້ຢ່າຕິວ່າ. ບໍ່ ລະວ່າບໍ່ຕິ ລະວ່າບໍ່ຕິ ຂໍແຕ່ວ່າຕຳມາແຫຼະ ລະວ່າຊິຊີມເບິ່ງ. ໃສ່ປະ ໃສ່ບໍ່? ອັນນັ້ນຈະໄປເອົາຢູ່ພຸ້ນ. ໄປເອົາມາໂລດ ດຽວລະວ່າຊິຊີມເບິ່ງເດີ ຈັກຄຳຈັກໃດ. ເພິ່ນຊິຕຳໝາກແຕງໃສ່ກັບຂີງ ແຕ່ບໍ່ຮູ້ວ່າລົດຊາດຊິອອກມາແບບໃດແຫຼະ ແຕ່ຍັງບໍ່ເຄີຍ ແຕ່ຢາກລອງ. ມັນກໍຈະໄດ້ແຕ່ກິນ ເພິ່ນກໍວ່າຕຳກັບຂ່ານີ້ນະ ວ່າຊິເຮີແປກໆວ່າ ມັນຊິບໍ່ຄືນບໍ່? ຮະ ອັນຫຍັງນະ ຂ່າຫຍັງຂ່າ? ຄັນລະຫວ່າງຂີງກັບຂ່ານີ້ຕຳນຳກັນນີ້ ຂ້ອຍເລືອກຂີງ ຂີງຫຼືວ່າຂ່າແຊບ? ລະວ່າເລືອກຫຍັງ? ຍັງບໍ່ ລະບ່າວຍັງບໍ່ຮູ້ເລີຍວ່າ ເພາະວ່າຍັງບໍ່ເຄີຍກິນ. ບໍ່ ຂ່າເຂົາບໍ່ໄດ້ໃສ່ດອກ. ຂ່ານະ ຂ້ອຍບໍ່ເຄີຍກິນນະ ບ່າວຂ້ອຍຊິຕຳ. ຫາລອງເບິ່ງແດ່ ໄປ ມາລອງເບິ່ງ ມາ ລະວ່າຊິຊີມນຳມາ. ໂອເຄ ໂອເຄ ໄປ ລອງເບິ່ງເນາະ. ມາເວົ້າຕໍ່ບາດນີ້ພີ່ນ້ອງເອີຍ ເລື່ອງຮຽນເນາະ. ບ່າວຕູນກຳລັງ ທັງລະບ່າວກຳລັງເວົ້າວ່າເລື່ອງອັນສອນໝູ່ຮຽນເກັ່ງ. ກໍຕັ້ງໃຈ. ໂດຍ. ຮູ້ບໍ່ລະບ່າວເຮັດແບບໃດ? ທັງແມ່ກໍບອກ ແມ່ບ່າວຕູນບອກ ແມ່ຕູ້ ຄຳຢາກເປັນອັນ ລຸກໜຶ້ງເຂົ້າຕອນເຊົ້າວ່າຊັ້ນ ແລ້ວບໍ່ຕ້ອງເຮັດຫຍັງ ຈັບປ້ຳ ຈັບປຶ້ມມາແລ້ວອ່ານວ່າຊັ້ນ ເພື່ອໜຶ້ງເຂົ້າສຸກນັ້ນ ໂຕກໍເປັນວ່າຊັ້ນ ກໍຕັ້ງໃຈແຫຼະ ຮຽນແຫຼະ. ມາເຮັດຫຍັງເນາະ ເປີດອ່ານເລົ່າບົດທ່ອງ ເພື່ອກວດເຂົ້າສຸກນັ້ນກໍໄດ້. ແລ້ວກ່ອນຊິນອນ ແລ້ວເຮັດການບ້ານຈັ່ງຊີ້ນະ. ແຕ່ລ້ຽງຕອນນັ້ນ ບາງເທື່ອກໍພໍ່ເຖົ້າສອນເຂົາ. ນັ້ນແຫຼະ ເຮັດແລ້ວ ບໍ່ແລ້ວ ມັນຊຶມຊັບບໍ່ແຫຼະ. ມັນຊຶມຊັບ ໂດຍ ແລ້ວມັນເຮັດໃຫ້ເຮົາຈຳ ແລ້ວກໍໃສ່ໃຈໃນການຮ່ຳການຮຽນຂຶ້ນແຫຼະ. ບໍ່ແລ້ວກໍເລີ່ມໄດ້ ເລີ່ມເກັ່ງຈັ່ງຊີ້ນະ. ທີແລກລະບ່າວກໍຄິດແຫຼະ ວ້າຍ ບໍ່ໄດ້ແຫຼະ ກໍໄກ່ແລ່ນຕຳຕາຍແຫຼະ ບາດນີ້ວ່າ. ແຕ່ງຈິງເນາະ. ໃຊ່ ຄືວ່າໄປນັ້ນແຫຼະ ມັນຢູ່ ຢ້ານມັນຍັງບໍ່ສຸກຕິ. ເບິ່ງແດ່ ແກງຍັງຄືນ້ອຍເດ້ນີ້. ເອົາ ອມຫຼອມຢູ່. ເອີ ກູແຕງນະພີ່ນ້ອງ ມັນແຕງຫຍັງນີ້? ຊີມຈັກຄາວກ່ອນນະ ນີ້ບໍ່? ມັນແກ່ແລ້ວບໍ່? ມັນນ້ອຍກວ່າມື ເນາະ. ນັ້ນໆ ໂຕນັ້ນແຊບນະ. ມັນສ່ຳກັບຫົວມືນີ້ເດ້. ບໍ່ ໝາກມືພໍດີຄຳ ເບິ່ງຊິຊີມເບິ່ງເດີ. ສຸກແລ້ວບໍ່? ສຸກແລ້ວ. ບໍ່ໄດ້ຂົມຕິ? ຄັນນະບ່າວບີບອັນນີ້ນະມັນ ຂົມບໍ່? ບໍ່. ເອົາຂົມບໍ່? ຍັງມັນແກ່ແລ້ວ. ເອີ ສຸກແລ້ວ ຊິແກ່ຫຍັງ? ໂຕນີ້ຫວາ? ເອົາໄວ້ ໄວ້ ຊີມເບິ່ງດູ ລອງດູ. ເອົາມືຄົນ ມັນພັນຫຍັງຄືໜ່ວຍແທ້ ໂຕຊື່ຢູ່ໃສ? ຮະ? ແມ່ນບໍ່ໝາກແຕງພີ່ນ້ອງ? ໂອ້ ເນາະ ອັນນີ້ ເອີ ກໍເອີ້ນໝາກແຕງໂດ ກິນນຳແຕ່ດົນໆ ໄດ້ ກະກັນໄດ້ທຸກຄູ່ ກັນໄດ້ດົນເນາະ ກັນໄດ້ ກັນໄດ້ ຕຳນາ ດຽວຊິໝົດແລ້ວນະ. ໂອເຄ ໂອເຄ ໄປຕຳ ລ້າງຖ້າ ຈັກຫາ ເຂົາລ້າງແລ້ວ ເຂົາລ້າງ ໄປສັບໆ ໄປຫາອັນອີ່ຫຍັງເຈົ້າເອົາມາກິນ ພຸ້ນ ຜູ້ນັ້ນວ່າຊິເອົາຂີ້ ຈະໄປຫາກໍໄດ້. ເອີ ໄປເອົາມາຈັກໜ້ອຍ ດຽວລາວວ່າຊິລົມວຽກຈັກໜ້ອຍໜຶ່ງ ເຈົ້າໄປຕຽມຖ້າເດີ. ຂ້ອຍບໍ່ຮູ້ເພິ່ນເອົາເດ້. ບໍ່ໄດ້ຢູ່ນີ້ ຢູ່ສວນກ້ວຍທ່ານຳແພນີ້ໃກ້ໆ ມັນໝົດແລ້ວ. ມັນຍັງ ຂ້ອຍໄປເອົາເບິ່ງນີ້ ຂ້ອຍປູກໄວ້ນີ້ແຫຼະ. ອັນນີ້ໄປເບິ່ງກ່ອນ ຈະປູກຈະເອົາ ເອີ ບໍ່ ບໍ່ ພົ້ນມາແລ້ວ ໂຕນີ້ມັນຍັງບໍ່ທັນຕິດເນາະ ມັນຍັງບໍ່ທັນຕິດ ດຽວພົ້ນກ່ອນໄປ. ໄປເອົາ ຂ້ອຍປູກມານານກໍເອົາແລ້ວ. ເພາະວ່າຕອນທີ່ເຮົາກິນອີ່ຫຍັງກໍ ກິນຫຍັງ? ໝາກແຕງເຫັນບໍ່? ແລ້ວປູກມານານ ແມ່ລາວວ່າ ເອົານະ ເອົາ ຂີ້ສວນນະເບິ່ງແດ່ ຜູ້ໃດກໍບໍ່ຢາກເອົາຢູ່ ເອົາຢູ່ນີ້. ເອີ ແມ່ລາວວ່າ ອັນນັ້ນ ນັ້ນນະ ບ່ອນນັ້ນ ອັນໜຶ່ງ ຂ້ອຍວ່າ ຢູ່ໃສ? ຢູ່ນີ້ ຂ້ອຍວ່າ ເອີ ໂອເຄ ໂອເຄ ຂ້ອຍດຶງ ບໍ່ພາເອົາ ມັນກໍຢ່າໃຫ້ມັນຫຼາຍກ່ອນ. ເອີ ໂຕນີ້ນະ ດຽວເຈົ້າໄປຫາໃໝ່ເດີ ດຽວເຈົ້າໄປຫາໃໝ່ ດຽວອັນໃຜບໍ່ ອັນບໍ່ໄລ່ບໍ່ ລາວຢາກກັນອັນນັ້ນຢູ່ນະ ລາວຢາກກັນ ໃຫ້ບໍ່ໄລ່ ໂຊສີມືເບິ່ງຢູ່. ເອີ ເອີ ໃຫ້ບໍ່ໄລ່ຕຳ. ເອີ ບໍ່ໄລ່ລາວເຮັດເປັນເດ້ພີ່ນ້ອງເອີຍເນາະ. ເຮົາເຮັດບໍ່ແຊບຈັກໜ້ອຍ ບໍ່ໄດ້ກິນຊ້ຳ ບໍ່ໄດ້ກິນ ເຮົາເຮັດ ເນາະ. ເອົາ ກໍມີແຕ່ວ່າເຄື່ອງອຸປະກອນເຮົາພ້ອມເນາະ ໃນການຮ່ຳການຮຽນ ຖືວ່າຄົບແມ່ນບໍ່? ໂດຍ. ເລື່ອງລົດເລື່ອງລາງນີ້ກະແມ່ນໄດ້ຊ້ອນໄດ້ຂີ່ນຳກັນໄປເນາະ. ໂດຍ. ດີແລ້ວ ດີແລ້ວ ມີແຕ່ວ່າຕັ້ງໃຈຮຽນເດີ. ແຕ່ເຮົາຢ້ານ ເຮົາເຫັນນາຍຄູມັນຫຼາຍຄົນຢູ່ນັ້ນ ເຮົາເຫັນຄືວ່ານາຍຄູຄືມັນໃຈຮ້າຍ ໂອ້ຍ ຂ້ອຍຢ້ານ ຖ້າວ່າຮຽນເຮົາບໍ່ເປັນແດ່. ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ເອີ ເຊື່ອໂລດ. ເຮົາຢ້ານຄູຮ້າຍ ເຮົາເຫັນ ລະບ່າວຊິບອກໃຫ້ ໂຕໃດບໍ່ເປັນໃຫ້ຖາມເພິ່ນ ເຮົາບໍ່ຕ້ອງອາຍ ເຮົາບໍ່ຕ້ອງອາຍ ເຮົາບໍ່ ຖາມມັນຫຼາຍ ຄູກໍ ຮ້າຍ ບໍ່ ເຮົາກໍຖາມເບິ່ງ ໂຕໃດສິ່ງທີ່ເຮົາບໍ່ເຂົ້າໃຈນະ ເຮົາຖາມຄູມັນຄືຫຍັງ ເພິ່ນບອກແລ້ວເຮົາກໍຈຳໄວ້. ໂດຍ. ໂອ້ຍ ພີ່ນ້ອງເອີຍ ແລ້ວກໍຄັກບາດນີ້ເນາະ ເຮັດຈັ່ງໃດພີ່ນ້ອງເອີຍ ບາດນີ້ ເອົາຈັ່ງຊີ້ ຕັ້ງໃຈຮຽນ. ໂດຍ. ລະບ່າວຊິມີລາງວັນໃຫ້. ເອົາ ຊິຕົວະຫຍັງ ຕັ້ງໃຈຮຽນແລ້ວ ຕັ້ງໃຈຮຽນບໍ່ດຽວນີ້ນະ? ໂດຍ. ເວົ້າອີ່ຫຼີນະ? ໂດຍ. ຕັ້ງໃຈຮຽນເນາະ? ໂດຍ. ເອີ ຄຳວ່າຕັ້ງໃຈຮຽນລະບ່າວຊິມີລາງວັນໃຫ້. ໂດຍ. ໃນການຮ່ຳການຮຽນ. ໂດຍ. ບໍ່ໄດ້ຕົວະໄດ໋ນີ້ ເວົ້າອີ່ຫຼີໄດ໋. ໂດຍ. ເຫື່ອໄຫຼໄຄຍ້ອຍພີ່ນ້ອງ ເອົາເຊັດຊູ້ມາເຊັດນີ້ລະ ມັນເຫື່ອອອກບໍ່ແຫ້ງແລ້ວ ໜ້າເຫຼືອມາກໆ ໄປເອົາເຊັດຊູ້ພຸ້ນ ເຊັດຊູ້ພຸ້ນ ເອົາມາ. ເອົາມືຄ່ອຍໆ ເອີ ນັ້ນແຫຼະ ໄປເອົາມາ ເອີ ເຊັດໂລດ ລະບ່າວກໍເຫື່ອໄຫຼໄຄຍ້ອຍຄືກັນ. ບ້າວ ມືຂ້ອຍມື້ນັ້ນແລ້ວພໍ່. ບໍ່ເປັນຫຍັງ ໄປເອົາມາໂລດ ເອີ ເອົາມາເຊັດ ເອີ ໄປເອົາມາເຊັດມືນີ້ ເອົາມາເບິດນັ້ນ ມາແບ່ງລະບ່າວນຳ ເອົາມາໃຫ້ເບິດນະ ຖົງມັນນະ ເອົາຖົງມາ ລະບ່າວກໍຊິເຊັດມືລະບ່າວຄືກັນ. ເອີ ເອົານຳໂລດ ກ່ອນນະ. ບ້າວ ຄືມີເງິນ ໃສ່ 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 ເອົາໄວ້ ເວົ້າອີ່ຫຼີນະ ໂອ້ ໄດ້ຜັກແລ້ວຈົນ ປ້າ ໄປຢຽບຜັກແມ່ບາດນີ້. ວ້າຍ ວ້າຍ ເວົ້າອີ່ຫຼີ ເອົາ ເງິນໃຜນີ້? ເງິນຄືລະບ່າວໄວ້ຢູ່ພີ້. ບໍ່ໄດ້ ລະບ່າວຍັງບໍ່ໄດ້ຮູ້ໃດ໋. ໂອ້ຍ ຍັງເສຍດາຍຂອງລະບ່າວ ລະບ່າວຄືເອົາໄວ້. ບ່າວ. ເຮີ້ຍ ບໍ່ໄດ້ມີໃຜ ທາງທີມງານບໍ່ໄດ້ມີເພິ່ນຖືເຊັດຊົງເຊັດຊູ້ມາ ເຊັດມືບໍ່? ລາວບ່າວຄື ເອົ້າ ລາວບ່າວເຫັນເຊັດຊູ້ຕັ້ງແຕ່ເວັນນີ້ເດ້ ລາວບ່າວແນມເບິ່ງເອົາເລີຍ ເຊັດຊູ້ໃຜວ່ານະ ລາວບ່າວກໍຍັງບໍ່ໄດ້ຕ້ອງໄດ໋ນີ້ນະ. ພໍ ຄືມັນຫຼາຍແທ້. ເຈົ້າຊິກ້າເອົາຢູ່ບໍ່? ບໍ່ແມ່ນເງິນເຈົ້າ ເຈົ້າຊິເຮັດໄດ້ຊັ້ນບາດ? ຂ້ອຍຄິດວ່າເງິນລາວບ່າວ. ໂອ້ ກໍເງິນລາວບ່າວກໍຢູ່ຖົງພີ້ແລ້ວນີ້ ຄັນເປັນເງິນລາວບ່າວ ລາວບ່າວຊິໄວ້ບໍ່ເຫງົ້າໄມ້? ເວົ້າອີ່ຫຼີນະ ເບິ່ງລາວບ່າວເບິ່ງກັບເຈືອດູ ມັນກະຄືບໍ່ມີຊື່ມີຫຍັງເນາະ. ມັນແມ່ນຂອງເຈົ້າອີ່ຫຼີນະ. ບໍ່ມີເງິນໃຜເຮັດເຮຍບໍ່ເນາະ ແຖວນີ້ເນາະ. ແບ່ງກັນບໍ່ເຮົາ? ພໍດີ. ບໍ່ຮູ້ແຫຼະ. ນັບເບິ່ງດູວ່າເທົ່າໃດນີ້ ແລ້ວເຮົາຈັ່ງແບ່ງເຄິ່ງ. ນັບເບິ່ງເຈັບໆ. ບໍ່ແມ່ນເງິນລາວບ່າວຕິ ລາວບ່າວ ລາວບ່າວກູ. ໂອ້ ລາວບ່າວຊິຕົວະຫຍັງ? ຄຳເງິນລາວບ່າວກໍຢູ່ໃນຖົງລາວບ່າວພີ້ແລ້ວ ລາວບ່າວ ຊິນັບຊະຮູ້. ບໍ່ ນັບໂລດແລ້ວ ແລ້ວເຮົາກໍຈັ່ງແບ່ງເຄິ່ງກັນ. ນັບເບິ່ງແໜບເທົ່າໃດ? ນັ້ນ ນີ້ມີອີກເດ້ ເຈດີ. ຮະ? ເອົ້າ ຄືມັນມີຫຼາຍແທ້ ປະຕູນ? ແຕ່ວ່າເຮົາແບ່ງກັນເດີ. ນະ ເຈົ້າຊິໄປໃສ? ເອົາໃຫ້ນ້ອງ. ລາວບ່າວນັບຊະ ເອົ້າ ບໍ່ແມ່ນເງິນລາວບ່າວຕິ. ຈັ່ງເທື່ອບັດເຈົ້າຂອງເພິ່ນມາຕາມທັນນີ້ ລາວບ່າວບໍ່ໄດ້ຮັບຜິດຊອບນຳໃດ. ເອົ້າ ໃຫ້ລາວບ່າວຊະ. ບໍ່ ບໍ່ເອົາ ບໍ່ເອົາ. ເງິນມັນຫຼາຍ ເຮົານັບບໍ່ໄດ້ດອກ. ນະ ນັບບໍ່ໄດ້. ເອົາ ລາວບ່າວນັບຊະ. ໂອ້ ໂຕກໍນັບເບິ່ງນີ້ ມັນມີຈັກແໜບນີ້. ນີ້ ປ້າ ແໜບລະລ້ານບໍ່ເນາະ? ຮະ? ລາວບ່າວແໜບເທົ່າໃດນີ້? ຈັກບໍ່ຮູ້ຄືກັນ ແໜບລະເທົ່າໃດ ລາວບ່າວບໍ່ຈັກ. ຄັນບໍ່ມີຂອງໃຜນີ້ຂອງຂ້ອຍແທ້ເນາະ. ຮະ? ເວົ້າອີ່ຫຼີ? ຄັນບໍ່ມີເງິນໃຜນະ ເງິນຂ້ອຍນີ້ແຫຼະ ຄັນບໍ່ມີໃຜນະ. ຈັ່ງວ່າລາວບ່າວມາເອົາເຊັດຊູ້ມາເຊັດແດ່ວ່າ ຝົນມັນຕົກ ກໍເລີຍວ່າ ເອົ້າ ວ່າ ຈົກມາຜົວແມ່ນເງິນ. ຄືມັນຫຼາຍແທ້. ຄັນບໍ່ມີໃຜເອົາ ຂ້ອຍຊິເອົາເດ້ເງິນຂ້ອຍນະ. ເອົາ ຄິດດີໆແມ້. ຄິດດີໆແມ້. ມີໃຜມາຢູ່ສວນນີ້? ມີເງິນໃຜ? ເບິດໃສ ມາຈາກໃສ? ແໜບໜຶ່ງ ແສນໜຶ່ງ. ໂອ້ ລືມແລ້ວ. ໂອ້ ພີ່ນ້ອງເອີຍ ບາດນີ້ລືມແລ້ວ. ເອົາ ນັບໃໝ່ເດີ. ນັບດີໆແລ້ວ. ເບິ່ງເດີ. ເພາະເອົາເງິນຫຼາຍບໍ່? ນັບເບິ່ງ ນັບເບິ່ງ. ຕັ້ງສັກສິດອີ່ຫຼີ ຕົ້ນກະລັນງານີ້ເນາະເອີຍ. ປ້າ ບໍ່ມີໃຜມາໜິບໃຫ້ອີກນີ້ບໍ່? ບືນນີ້ຊິເຂົ້າມາຢູ່ສວນນີ້. ຢູ່ແມ່ນເດີ. ລາວບ່າວຊິມາຢູ່ຢູ່ບືນນີ້. ບໍ່ຢູ່ແຕ່ມື້ນີ້ເດີ ຈົນຮອດມື້ອື່ນນີ້ ມັນຊິມີດອກສັກສິດແທ້ຢູ່ຕົ້ນນີ້ນະເນາະ. ເນາະ. ມັນນັບຕັ້ງແຕ່ມາຈະຢູ່ ແຕ່ນັບຕັ້ງແຕ່. ເອົາເບິ່ງ ເບິ່ງ ເອົາເບິ່ງກັນເອົາ. ຢ່າບອກນະວ່າລືມນະ. ເອົາ ຊິບໍ່ຟ້າວຖາມນະ ໃຫ້ເພິ່ນນັບກ່ອນ. ຊິມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ກໍຄືເກົ່າແບບນີ້. ຢ່າຟ້າວທ້ວງ ເພິ່ນຍັງຕັ້ງສະຕິ ຕັ້ງສະມາທິຢູ່. ເບິ່ງ ເບິ່ງ ເບິ່ງກ່ອນ. ລືມແລ້ວ. ເວົ້າ ມັນຊິຮອດນັ້ນແຫຼະ ກໍຊິວ່າລືມແຫຼະ. ແລ້ວເທົ່າໃດລືມນະ? ແລ້ວເທົ່າໃດ? 800,000 ຊະ. ນະ ຮະ? ນີ້ແຫຼະ ເທົ່າໃດວະ? ເອີ ລວມເບິ່ງ ເອົາລວມເບິ່ງ. 850,000 ຖືກບໍ່? ເຮົານັບມັນກວ່າໄດ້ບໍ່ຮູ້ຄືກັນ. ເບິ່ງ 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 ລອງນັບຊະ ດີໆເນາະ. ມັນຜິດແນ່ເຮົານັບນະ. ເອົາ ນ້ຳບ່າວຂຶ້ນເອົານີ້ ນ້ຳບ່າວຄືຮູ້. ລ້ານ ເທົ່າໃດ? 1,500,000 1,005,000 1,050,000. ເບິ່ງລະວ່າຊິນັບເບິ່ງໃຫ້ ເອົາແໜບໜຶ່ງກໍພໍແຫຼະ ຖືທະ. ວ້າ ມັນຫຼາຍແຮງ. 10 20 30 40 50 60 70 80 ແສນ ແໜບລະແສນ. ຫ້າໃບ 200,000. ນີ້ຄືໃບ 50 ແມ່ນບໍ່? 200,000 ແມ່ນ 300,000 400,000 500,000 ໃຊ້ງ່າຍເດ້ນີ້ 600,000. ປາ 10 ເທົ່າເນາະ ກວ່າ. 700,000 ລ້ານໜຶ່ງ. 800,000 900,000. ລ້ານຫ້າ. ລ້ານ ລະເບົາຫົວ 1,050,000. ລະເບົາ ຫື? ຫົວລະເບົາຄືບໍ່ເຫັນ ບໍ່? ຮະ? ນີ້ລະເບົາເຫັນ ເບິ່ງໃຫ້ລະເບົາແດ່ເດີ. ເອົາແບ່ງເຄິ່ງກັນເຮົາ ແບ່ງຄົນລະ 500,000 ບໍ່ແມ່ນເງິນເຮົາເດ້. ເອີ ໃຜຊິບໍ່ເວົ້າກວ່າ ສຸປາກເດ້. ເອົາ ລະເບົາບໍ່ຢອກກໍຊິບໍ່ ລະເບົາບໍ່ກ້າດອກ ເງິນເຈົ້າຫັ້ນແຫຼະ. ເອົາ ເອີ ເງິນເຈົ້າຫັ້ນແຫຼະ. ເອົາ ຂອບໃຈ. ເອົາ ຊິຕົວະຫຍັງ ເງິນເຈົ້າຫັ້ນແຫຼະ. ແທ້. ເອີ ລະເບົາເຮັດຢອກໄປຊື່. ດີໃຈ. ເອົາ ຖາມກ່ອນນີ້ ໄດ້ເງິນຈຳນວນນີ້ເຈົ້າຊິເອົາໄວ້ເຮັດຫຍັງ? ກະຊື້ນ້ຳມັນລົດໄປໂຮງຮຽນ. ຖ້າຂາດອີ່ຫຍັງກະຊື້ ບາງເທື່ອຊື້ບັດຊະ ຖ້າບໍ່ມີປຶ້ມກະຊື້ ແຕ່ຕອນນີ້ມັນມີແລ້ວ. ອີ່ຫຍັງກະມີ. ເອົາໄວ້ ເອົາໄວ້ ໂອ້ ເອົາໄວ້ນີ້ແຫຼະ ໄວ້ເປັນທຶນໃນການຮ່ຳການຮຽນເດີ. ໂດຍ. ເອົາໄວ້ໃຊ້ໃນຍາມຈຳເປັນຫັ້ນແຫຼະ ເພາະວ່າເສື້ອຜ້າໜ້າແພເຮົາກໍໄດ້ຄົບແລ້ວ ພວກປຶ້ມ ໂດຍ ພວກມິກ ພວກສໍຖົງນີ້ເຮົາກໍໄດ້ແລ້ວ. ໂດຍ. ມີແຕ່ວ່າໃຊ້ໃຫ້ມັນເປັນປະໂຫຍດນັ້ນແຫຼະ ກໍໄວ້ເຕີມນ້ຳມັນລົດໄປຮ່ຳໄປຮຽນ. ໂດຍ. ໄວ້ຊື້ຢາກຊື້ກິນຫັ້ນແຫຼະ. ເອົາ ລະເບົາເຮັດຢອກກໍຊື້ດອກ. ລະເບົາເຮັດຢອກກໍຊື້ ເຊີໄພເຈົ້າກໍຊື້. ກໍເປັນເງິນເຈົ້າຫັ້ນແຫຼະເດີ ກໍເປັນທາງຜູ້ໃຫຍ່ໃຈດີ ເພິ່ນຢູ່ທາງຝັ່ງໄທ ເພິ່ນຝາກເງິນມາແຫຼະ ໃຫ້ຝາກໃຫ້ເຈົ້ານີ້ ໃຫ້ອ້າຍເປັນສະພານບຸນໃຫ້. ໂດຍ ຂ້ອຍຄິດວ່າ ເອົາໄປສູ້ນີ້ ເອົາໄປສູ້ ເອົາເຊັດເຮົາສາບານເລີຍນະ ວ່າເຮົາບໍ່ຮູ້ເດ້ວ່ານະ ເອົາໄວ້ເງິນອັນນີ້ນະ. ເອີ ບໍ່ຮູ້ແທ້. ເອົາ ກໍມີແຕ່ວ່າຢາກໃຫ້ເຈົ້າເດີ ທ້າຍໆຄລິບກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ ຢູ່ທາງຝັ່ງໄທເດີ. ໂອ້ຍ ເວົ້າຜ່ານນີ້ແຫຼະ ເພິ່ນເບິ່ງຢູ່ເດີ. ຂອບຄຸນຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ລູກ ກໍຂໍໃຫ້ສຸຂະພາບຂໍແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ກໍຂໍໃຫ້ອາຍຸໝັ້ນຂວັນຍືນ ມາໃສໄປໃສກໍຂໍໃຫ້ປອດໄພ ຂໍໃຫ້ຄອບຄົວຂອງພໍ່ມີແຕ່ຄວາມສຸກຄວາມຈະເລີນເດີ. ສາທຸ ສາທຸ ຂອບໃຈທີ່ພໍ່ມອບເງິນມາໃຫ້ລູກ. ໂດຍ ຕັ້ງໃຈຮ່ຳໃຈຮຽນເດີບັດນີ້ເດີ. ເອົາ ທ້າຍໆຄລິບທາງບ່າວຕູນກະໃນນາມຕາງໜ້າເນາະ ເປັນສະພານບຸນໃຫ້ກັບທາງອ້າຍເພິ່ນ ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງສຸຂະພາບຮ່າງກາຍແຂງແຮງເນາະ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ຂໍໃຫ້ລ່ຳຂໍໃຫ້ລວຍເດີອ້າຍເດີ. ບໍ່ວ່າເຮັດທຸລະກິດເຮັດງານໃດໆ ກໍຂໍໃຫ້ເຮັງໆປັງໆເນາະ. ສາທຸເດີເນາະ. ດີໃຈນຳຫຼາຍໆເດີ. ດີໃຈຄືກັນ. ບໍ່ແບ່ງບໍ່? ບໍ່ ຫຍອກກັນຊື່. ເອີ ອ້າວ ບໍ່ ຫຍອກກັນຊື່. ບໍ່ ບໍ່ ລະ ຂ້ອຍຊິໃຫ້ລະບ່າວລ້ານໜຶ່ງເນາະ. ບໍ່ແລ້ວ ໃຫ້ລະບ່າວຫຍັງ ອັນນີ້ເນາະ ລ້ານໜຶ່ງ. ອ້າວ ລ້ານໜຶ່ງ. ບໍ່ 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 ຫຍອກກັນຊື່. ໄປ ສຳບາຍດີປ້າລຸງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຄ່ຳມືດແລ້ວ ຂໍໂທດຂໍອະໄພນຳຫຼາຍໆ. ເນາະ ເຮັດນົວຫົວມ່ວນພີ່ນ້ອງເອີຍ ບໍ່ມີສີສັນໃນຄລິບເນາະ. ໄປ ສະບາຍດີເດີພີ່ນ້ອງເດີ.